4 ມີນາ 2013 ນະ ເປັນການແຂ່ງຂັນບານເຕະ AFC ເອຊຽນຄັບ ກໍເປັນທາງດ້ານທີມຊາດລາວເອົາຊະນະສີລັງກາໄປ 4-2 ນະ ເຊິ່ງວ່ານັດນີ້ທີມຊາດລາວໄດ້ປະຕູຈາກທາງດ້ານ ສຸກອາພອນ ວົງຈຽງຄຳ ເນາະ ປະຕູທຳອິດ ແລ້ວກໍຕໍ່ມາຈະເປັນ ວີລະຍຸດ ໄຊຍະບຸນຊູ ຕໍ່ດ້ວຍທາງດ້ານ ວຽງສະຫວັນ ໄຊຍະບູນ ເນາະ ກໍເປັນອາຈານວຽງສະຫວັນຢູ່ກອງທັບປັດຈຸບັນນີ້ເນາະ ເຊິ່ງເພິ່ນກໍເຊົາເຕະໄປແລ້ວ ແຕ່ກໍປະຕູທີສີ່ມັນໄດ້ຈາກ ສັງວອນ ພິມມະເສນ ນະ ກໍຄືເປັນນັກເຕະລະດັບຕຳນານກັນເລີຍນະ ທັງສີ່ຄົນນີ້ມີພຽງ ສຸກອາພອນ ວົງຈຽງຄຳ ເນາະ ທີ່ວ່າຍັງຫຼິ້ນຢູ່ເນາະ ທີ່ວ່າຍິງໄດ້ປະຕູໃນປີ 2013 ທີ່ຜ່ານມາ ສ່ວນອີກສາມຄົນກໍແມ່ນເຊົາເຕະໄປແລ້ວ ສ່ວນຫຼາຍກໍຈະເປັນຫັນໂຕມາເປັນຄູຝຶກເນາະ ແລ້ວເຂົ້າໄປເຮັດວຽກສ່ວນໂຕເນາະ ທຸລະກິດຂອງຕົວເອງຫຼາຍໆຄົນເນາະ. ດຽວມາເບິ່ງຕໍ່ກັນທີ່ນັດທີສອງເນາະ ກະເກີດຂຶ້ນໃນວັນທີ 3 ພະຈິກ 2016 ເປັນການແຂ່ງຂັນບານເຕະ AFC ໂຊລິລາລິຕີ ນະຄັບ ເຊິ່ງວ່າລາຍການນີ້ກໍຈັດຢູ່ທີ່ປະເທດມາເລເຊຍນະ ມາເລເຊຍເປັນເຈົ້າພາບນະ ປາກົດວ່າເປັນທີມຊາດລາວເອົາຊະນະໄປ 2-1 ເນາະ ກໍຖືວ່າທີມຊາດລາວໄດ້ປະຕູຈາກທາງດ້ານ ມຸກດາ ສຸກສະຫວັນ ນະ ສ່ວນວ່າປະຕູທີສອງໄດ້ຈາກການຍິງຂອງທາງດ້ານ ຄຳພັນ ສຸນທະນາໄລ ນະ ກໍຖືວ່າເປັນນັກເຕະທີ່ວ່າໃນລະດັບຕຳນານຂອງທີມຊາດລາວກັນເລີຍເນາະ ເພາະວ່າປັດຈຸບັນແມ່ນທັງສອງແມ່ນເຊົາເຕະກັນແລ້ວເນາະ. ໄປຕໍ່ກັນທີ່ນັດທີສາມເນາະ ເກີດຂຶ້ນໃນວັນທີ 28 ພຶດສະພາ 2019 ເນາະ ກໍເປັນການແຂ່ງຂັນບານເຕະອຸ່ນເຄື່ອງເນາະ ເປັນທີມຊາດລາວເປີດບ້ານເອົາຊະນະທາງດ້ານສີລັງກາໄປ 2-1 ເນາະ. ເຊິ່ງວ່ານັດນີ້ກໍຈັດຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ເຊິ່ງວ່ານັດນີ້ພະເອກຂອງເຮົາຈະເປັນທາງດ້ານ ວັນນະສອນ ດວງໄມຕີ ນະ ກອງໜ້າທີມຊາດລາວຈາກສາງນ້ອຍໃນຕອນນັ້ນນະ ທີ່ວ່າຍິງໄປໜຶ່ງປະຕູ ແລະກະສົ່ງໃຫ້ກັບເພື່ອນຮ່ວມທີມຍິງໜຶ່ງປະຕູ ຊ່ວຍໃຫ້ກັບທີມຊາດລາວພິກເອົາຊະນະສີລັງກາໄປ 2-1. ສ່ວນວ່າອີກໜຶ່ງປະຕູທີ່ວ່າທາງດ້ານ ວັນນະສອນ ສົ່ງໃຫ້ຍິງ ກໍຄືເປັນທາງດ້ານ ຄິດສາຄອນ ຈຳປາທອງ ຍິງໃຫ້ກັບທີມຊາດລາວໄປເນາະ ນັດທີ່ວ່າເອົາຊະນະທາງດ້ານສີລັງກາໄປ 2-1 ເນາະ. ແລະກະນັດລ່າສຸດເນາະ ນັດຫຼັງສຸດທີ່ວ່າທີມຊາດລາວໄດ້ພົບກັບທາງດ້ານທີມຊາດສີລັງການະ ກໍເກີດຂຶ້ນໃນປີ 2019 ເຊັ່ນດຽວກັນນະ ກໍຈັດຂຶ້ນໃນວັນທີ 31 ພຶດສະພາ 2019 ນະ ກໍເປັນການແຂ່ງຂັນນັດອຸ່ນເຄື່ອງ ປາກົດວ່າສະເໝີກັນເນາະ ກໍຕໍ່ເນື່ອງມາຈາກນັດກ່ອນໜ້ານັ້ນເນາະ. ເຊິ່ງວ່ານັດທີ່ວ່າສະເໝີກັບທາງດ້ານສີລັງກາ 2-2 ເນາະ ພະເອກຂອງເຮົາຈະເປັນທາງດ້ານ ສຸກອາພອນ ວົງຈຽງຄຳ ເນາະ ທີ່ວ່າຍິງໄປຄົນດຽວສອງປະຕູ ຖືວ່າຟອມໃນຕອນປີ 2019 ມັນໂດດເດັ່ນເສຍເຫຼືອເກີນເນາະ ທາງດ້ານ ສຸກອາພອນ ວົງຈຽງຄຳ ເນາະ. ເຊິ່ງວ່າປັດຈຸບັນເພິ່ນກໍຫຼິ້ນໃຫ້ກັບສະໂມສອນໃນລີກຂອງປະເທດໄທນະ ແອດບໍ່ຈື່ວ່າເປັນລີກ 2 ຫຼືລີກ 3 ຫຼືບໍ່ເນາະ ດຽວໄປເຊັກເບິ່ງຂໍ້ມູນຕື່ມກໍແລ້ວກັນເນາະ. ເຊິ່ງນີ້ກໍເປັນສະຖິຕິການພົບກັນຂອງທີມຊາດລາວກັບທີມຊາດສີລັງການະ ທີ່ວ່າກຽມຈະລົງສະໜາມເປັນນັດທີຫ້າເນາະ ໃນວັນທີ 20 ມີນາ 2025 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16.